ໃນຕອນເຊົ້າວັນທີ 18 ມິຖຸນາ 2025 ນີ້, ຢູ່ທີ່ຫ້ອງປະຊຸມຫ້ອງການສາທາລະນະສຸກເມືອງປາກກະດິງ ແຂວງບໍລິຄຳໄຊ ໄດ້ມີພິທີປາຖະກະຖາວັນແພດລາວຄົບຮອບ 60 ປີ, ເປັນກຽດເຂົ້າຮ່ວມ ແລະ ປາຖະກະຖາໂດຍທ່ານ ດຣ. ສົມພອນ ຈັນທະນະສຸກ ພະນັກງານອາວຸໂສບຳນານ, ອະດີດຫົວໜ້າພະແນກສາທາລະນະສຸກແຂວງບໍລິຄຳໄຊ, ອະດີດເຈົ້າເມືອງປາກກະດິງ, ມີຕາງໜ້າຫ້ອງການອ້ອມຂ້າງເມືອງ, ພະນັກງານແພດໝໍອາວຸໂສບຳນານ ພ້ອມດ້ວຍພະນັກງານສາທາລະນະສຸກ ແລະ ແພດໝໍເຂົ້າຮ່ວມຮັບຟັງຢ່າງພ້ອມພຽງ. ໃນພິທີໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງແພດໂລກ ແລະ ໄດ້ເລົ່າປະຫວັດຄວາມເປັນມາຂອງວັນແພດລາວ, ເຊິ່ງໄດ້ມີມູນເຊື້ອມາແຕ່ສະໄໝອານາຈັກລາວລ້ານຊ້າງ, ລາຊະອານາຈັກລາວ, ປະຊາຊົນລາວບັນດາເຜົ່າ ກໍຮູ້ຈັກການກັນພະຍາດ, ການປິ່ນປົວດູແລສຸຂະພາບດ້ວຍພູມປັນຍາຂອງປູ່ຍ່າຕາຍາຍ ທີ່ໄດ້ສືບທອດຈາກຄົນຮຸ່ນຕໍ່ໆກັນມາ. ໃນຍຸກນັ້ນໄດ້ມີໝໍເຍົາ, ໝໍເປົ່າ, ໝໍຕຳແຍ, ໝໍກະດູກ, ໝໍນວດ, ໝໍປັກເຂັມ ແລະ ໝໍພື້ນເມືອງ, ໂດຍການນຳໃຊ້ພືດ, ສັດ ແລະ ແຮ່ທາດຕ່າງໆຕາມທຳມະຊາດ ເປັນຢາກັນພະຍາດ ແລະ ປິ່ນປົວດູແລຮັກສາສຸຂະພາບ. ຜ່ານຂະບວນວິວັດແຫ່ງການເຕີບໃຫຍ່ຂະຫຍາຍຕົວຂອງການແພດລາວໃນແຕ່ລະສະໄໝ ຕິດພັນກັບຂະບວນການຕໍ່ສູ້ກູ້ຊາດຂອງລາວເຮົາໃນແຕ່ລະໄລຍະ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການອັນຮີບດ່ວນຂອງການປະຕິວັດ, ນັກຮົບອະນາໄມ, ແພດສະໜາມ ກໍໄດ້ຮັບການອົບຮົມກໍ່ສ້າງຂຶ້ນຢ່າງຂຸ້ນຂ້ຽວເປັນສຸດໆ ໂດຍການຊ່ວຍເຫຼືອຂອງແພດອາສາສະໝັກປະເທດເພື່ອນມິດສັງຄົມນິຍົມ ເພື່ອຮັບໃຊ້ໃຫ້ແກ່ກຳລັງປະຕິວັດ ແລະ ປະຊາຊົນບັນດາເຜົ່າ ໃນການປິ່ນປົວອະນາໄມ, ກັນພະຍາດ ແລະ ສົ່ງເສີມສຸຂະພາບ. ຕໍ່ກັບສະພາບການດັ່ງກ່າວ, ພະແນກສາທາລະນະສຸກສູນກາງ ກໍໄດ້ຮັບການກໍ່ຕັ້ງຂຶ້ນໃນວັນທີ 18 ມິຖຸນາ 1965 ຢູ່ທີ່ຖ້ຳແຫ່ງໜຶ່ງທີ່ເທດສະບານເມືອງວຽງໄຊ, ເຊິ່ງເປັນຖານທີ່ໝັ້ນຂອງການປະຕິວັດ, ເປັນຂີດໝາຍແຫ່ງການກຳເນີດຂອງແພດລາວ. ຕໍ່ຈາກນັ້ນມາ, ຕາໜ່າງຂອງສາທາລະນະສຸກຈຶ່ງໄດ້ມີການຂະຫຍາຍອອກໃນແຕ່ລະໄລຍະ. ມາຮອດປັດຈຸບັນໄດ້ມີໂຮງໝໍ ແລະ ມີແພດປະຈຳຢູ່ທຸກເຂດທົ່ວສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດຮັບບໍລິການປິ່ນປົວຄົນເຈັບໄດ້ຢ່າງທົ່ວເຖິງ. ນອກນີ້, ໃນພິທີຍັງໄດ້ມອບຂອງຂວັນໃຫ້ແກ່ພະນັກງານແພດອາວຸໂສບຳນານ ເປັນການສະແດງເຖິງຄວາມຮູ້ບຸນຄຸນເຖິງຜົນງານ ແລະ ຄຸນງາມຄວາມດີຂອງເພິ່ນ ໃນການປະກອບສ່ວນສະຕິປັນຍາ ແລະ ເຫື່ອແຮງເຂົ້າໃນວຽກງານສາທາລະນະສຸກໃນໄລຍະຜ່ານມາ.